ລັດຂອງຄົນເປັນຮຽບຮ້ອຍແລ້ວ ແລະ ອີກຄົນໜຶ່ງຂໍຮຽນເຊີນປະທານຫໍບັນດາບັນດິດ ພ້ອມດ້ວຍຄະນະປະທານ ໃຫ້ກຽດຕັດເສື້ອຜ້າຖວາຍປ້າຍມະຫາກັນບຸນຊ້າງ 2024 ນີ້ ຂຶ້ນສູ່ທ້ອງຟ້າ. ປະທານຫໍບັນດາບັນດິດ ພ້ອມດ້ວຍ ຮຽບຮ້ອຍ ພິທີເປີດປ້າຍບຸນຊ້າງ 2024 ເລີ່ມແຕ່ວັນທີ 18 ຫາວັນທີ 28 ປີນີ້ 10 ມື້ເຕັມໆ ທີ່ບຸນມະຫາກັນບຸນຊ້າງ 2000. ບັນດາທ່ານຜູ້ມີກຽດ ນຳໜ້າພາທາງຂະບວນແຫ່ຂອງມວນຊົນ ດ້ວຍໂລໂກ້ຂອງການປຸກສ້າງໄຊຍະບູລີ ເຊິ່ງເປັນການສະແດງໃຫ້ເຫັນເຖິງແຂວງໄຊຍະບູລີໄດ້ມີການຈັດງານມະຫະກຳບຸນຊ້າງຂຶ້ນທຸກໆປີ ໂດຍໄດ້ຈັດເຂົ້າໃນປະຕິທິນການທ່ອງທ່ຽວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. The Elephant Festival logo palette. The Elephant Festivals of Xayaburi Province includes the tourism agendas of Laos. ແລະ ຕາມມາດ້ວຍຂະບວນຂອງປ້າຍງານມະຫະກຳບຸນຊ້າງແຂວງໄຊຍະບູລີ 2020 ພ້ອມດ້ວຍຂະບວນນ້ອງໆ ນັກຮຽນທີ່ເປັນຕົວແທນຊາວໜຸ່ມປະຊາຊົນປະຕິວັດລາວ ຖືທຸງຄິວ ຈຳນວນ 200 ນ້ອງ ຊຶ່ງຂະບວນນີ້ເປັນຕົວແທນໃຫ້ແກ່ຊາວໜຸ່ມລາວໃນທົ່ວແຂວງໄຊຍະບູລີ ກໍຄືຊາວໜຸ່ມປະຊາຊົນປະຕິວັດລາວທົ່ວປະເທດ ຊຶ່ງຍາມໃດກໍຢູ່ຄຽງບ່າຄຽງໄຫຼ່ຂອງລາວ ເປັນກະດູກສັນຫຼັງຂອງຊາດ ໃນການປະຕິບັດໜ້າທີ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. Followed by the Elephant Festival 2020 palette. The palette of students holds 200 flags. ແລະ ຂະບວນທີ່ກຳລັງກ້າວເຂົ້າສູ່ທາງດ້ານໜ້າເວທີຂອງຄະນະປະທານ ເປັນຂະບວນຂອງພາຂວັນຊ້າງ ພາຂວັນຖືວ່າເປັນພາຂວັນທີ່ໃຫຍ່ທີ່ສຸດໃນທຸກໆປີທີ່ແຂວງໄຊຍະບູລີຈັດຂຶ້ນ ຊຶ່ງເປັນພາຂວັນສຳລັບຈັດຂຶ້ນມາເພື່ອສູ່ຂວັນຊ້າງ ໂດຍມີເຖົ້າແກ່ແນວໂຮງ ຜູ້ຕາງໜ້າພໍ່ແມ່ປະຊາຊົນແຂກເຜົ່າ ປະທານໃຫ້ຜູ້ມີກຽດ ໂດຍທົ່ວໄປແລ້ວ ປະຊາຊົນລາວມີຄວາມເຊື່ອກັນວ່າ ການບາສີສູ່ຂວັນແມ່ນເປັນການໃຫ້ກຳລັງໃຈ ເປັນການໃຫ້ພອນຊຶ່ງກັນແລະກັນ ເຊິ່ງຄົນລາວເຮົາມັກຈະບາສີສູ່ຂວັນກັນໃນໂອກາດບຸນສຳຄັນຕ່າງໆ ກໍບໍ່ວ່າຈະເປັນບຸນປີໃໝ່ ບຸນເຮືອນໃໝ່ ການຕ້ອນຮັບແຂກບ້ານແຂກເມືອງ ຫຼືວ່າພາຍຫຼັງສຳເລັດການຜະລິດ ກໍແມ່ນໄດ້ມີການຈັດໃຫ້ມີການບາສີສູ່ຂວັນ. Basi ceremonies include elephants by the old persons and responsibility and ethnic in Xayaburi Province. Lao people believe that Basi ceremony is an important participant to celebrate the holidays with good times, such as ປີໃໝ່ລາວ, Lao New Year, New House, and others. Especially the Vital Spirit Day is one of the biggest of elephants. Specially made with banana leaf and flowers. ແລະ ຂະບວນທີ່ກຳລັງກ້າວເຂົ້າມາກໍຄືຂະບວນຕາງໜ້າແປດເຜົ່ານະ ຂອງພໍ່ແມ່ປະຊາຊົນຊາວໃຕ້ໄຊຍະບູລີ ແລະ ມາດ້ວຍຄຳຂວັນເພີ່ມທະວີຄວາມສາມັກຄີປອງດອງປະຊາຊົນບັນດາເຜົ່າພາຍໃນແຂວງໄຊຍະບູລີ ໃຫ້ແໜ້ນແຟ້ນ ຊຶ່ງມີທັງໝົດຈຳນວນ 50 ຄົນ. ໂດຍແຂວງໄຊຍະບູລີມີປະຊາຊົນຢູ່ຮ່ວມກັນແປດເຜົ່ານະທ່ານ ແລະ ເຜົ່າທີ່ດຳລົງຊີວິດມີຄວາມສາມັກຄີປອງດອງ ໃນນັ້ນກໍມີເຜົ່າກຶມມຸ, ເຜົ່າມົ້ງ, ເຜົ່າໄຕ, ເຜົ່າອີວມຽນ, ເຜົ່າລື, ເຜົ່າຢວນ ແລະ ເຜົ່າໄທດຳ ຊຶ່ງແຕ່ລະເຜົ່າ ການດຳລົງຊີວິດທີ່ເປັນເອກະລັກ ມີການນຸ່ງຖືວັດທະນະທຳ ການປະເພນີແຕກຕ່າງກັນ ແຕ່ທັງໝົດນັ້ນກໍຢູ່ຮ່ວມກັນດ້ວຍຄວາມສະຫງົບສຸກ ມີຄວາມສາມັກຄີປອງດອງ. Of 50 people, Xayaburi Province consists of eight ethnic groups living together, such as ເຜົ່າລາວ, ເຜົ່າກຶມມຸ, ເຜົ່າມົ້ງ, ເຜົ່າໄຕ, ເຜົ່າອີວມຽນ, ເຜົ່າລື, ເຜົ່າຢວນ and ເຜົ່າໄທດຳ. They have their own way to live, cuisines and culture. ຂໍສຽງຕົບມືດັງໆ ຕ້ອນຮັບຂະບວນແຫ່ຂອງຊ້າງ. Please join our hands to welcome the Elephant Festival. ສຳລັບຂະບວນແຫ່ຂອງຊ້າງໃນງານມະຫະກຳບຸນຊ້າງໄຊຍະບູລີ ປີນີ້ມີຊ້າງທີ່ເປັນເຂົ້າຮ່ວມຂະບວນທັງໝົດ 72 ໂຕ 71 ໂຕ ແຕ່ວ່າພິເສດນີ້ແມ່ນມີຊ້າງເຜືອກ ໂຕນຳໜ້າພາທາງນີ້ແມ່ນຊ້າງເຜືອກ ໂດຍຊ້າງເຜືອກນີ້ມີນາມວ່າ ນາງຄຳແກ້ວ ອາຍຸ 34 ປີ. ເມື່ອກ່ອນຊ້າງເຜືອກໂຕນີ້ແມ່ນອາໄສຢູ່ໃນປ່າ ແລະ ເຂດເມືອງປະທຸມພອນ ແຂວງຈຳປາສັກ. ປະຊາຊົນໄດ້ຈັບມາລ້ຽງຕັ້ງແຕ່ປີ 1985 ແລະ ປີ 87 ໄດ້ມີຜູ້ເອົາມາລ້ຽງ ຂຶ້ນມາລ້ຽງຢູ່ນະຄອນຫຼວງວຽງຈັນ ແລະ ກໍເຄີຍເຂົ້າຮ່ວມງານສຳຄັນສຳຄັນຕ່າງໆ ໂດຍສະເພາະການເປັນການສະແດງໃນໂອກາດບຸນທາດຫຼວງ ແລະ ປັດຈຸບັນຊ້າງເຜືອກນາງຄຳແກ້ວນີ້ແມ່ນອາໄສຢູ່ບໍລິສັດແຄມຊ້າງບ້ານເມືອງຄ້າຍ ນະຄອນຫຼວງພະບາງ. The white elephant called Khamkeo. She was 34 years old. In this past, she was the white elephant in Pathumphon District, Champasak Province in 2005 and 2006. And in 1,000 people was brought up the Vientiane and used for the That Luang festivals. Now this white elephant is living in Luang Prabang. ຂະບວນທີ່ກຳລັງຜ່ານໜ້າຄະນະປະທານນີ້ແມ່ນຂະບວນຊ້າງອອກສຶກນະ ຊຶ່ງເປັນການຈັດຂະບວນການຂອງທະຫານເຈົ້າພະຄຸນມະຫາລາດ ໃນພາລະກິດພ້ອມລົບອານາຈັກລ້ານຊ້າງໃນເມື່ອກ່ອນ. The elephants go out to registrations of elephants on lands in the past. ກໍຖືວ່າເປັນການຕິດຕາມດ້ວຍທະຫານ ໄລຟ໌ສົດ ທີ່ອາວຸດຍຸດໂທປະກອນ. ນະ ເປັນການສະແດງໃຫ້ເຫັນເຖິງ ນະ ການນຳໃຊ້ຊ້າງ ນະ ເຂົ້າໃນພາລະກິດຕໍ່ສູ້ ປົກປັກຮັກສາ ແລະ ຂະຫຍາຍອານາຈັກໃນເມື່ອກ່ອນ ນະ ໃນຍຸກອານາຈັກລ້ານຊ້າງ ນະ ຂອງພະຍາຟ້າງຸ່ມມະຫາລາດ ແລະ ຈາກຂະບວນຂອງທະຫານປະຊາຊົນແລ້ວ ຕິດຕາມດ້ວຍຂະບວນເຜົ່າຊ້າງທ່ອງທ່ຽວ ຊຶ່ງປັດຈຸບັນນີ້ການນຳໃຊ້ຊ້າງ ນະ ເຂົ້າໃນການລາກແກ່ ຫຼືວ່າການໃຊ້ແຮງງານນັ້ນ ກໍບໍ່ຄ່ອຍມີແລ້ວເນາະ ຄືກັບເມື່ອກ່ອນ ຊຶ່ງປະຊາຊົນໄດ້ນຳເອົາຊ້າງມາໝູນໃຊ້ເຂົ້າໃນການບໍລິການການທ່ອງທ່ຽວ ນະ ເພື່ອສ້າງລາຍຮັບໃຫ້ແກ່ເຈົ້າຂອງຊ້າງ ທີ່ສຳຄັນກໍແມ່ນເຮັດໃຫ້ຊ້າງໄດ້ພັກຜ່ອນ ແລ້ວກໍມີໂອກາດໄດ້ຂະຫຍາຍພັນຕໍ່ໄປ. In the past, natives used elephants for transportation of the goods and eating foods. And nowadays, we use elephants for tourism. ແລະ ສຳລັບສີ່ໂຕນະ ທີ່ໃສ່ແວ່ນຕານີ້ແມ່ນນັກສະແດງໂດດເດັ່ນປະຈຳບຸນຊ້າງທຸກໆປີ. ປີກາຍນີ້ມີແຕ່ໜ່ວຍໃຫຍ່ໃສ່ແວ່ນ ແລະ ປີນີ້ນ້ອງນ້ອຍທັງສາມໂຕເພິ່ນກໍໃສ່ແວ່ນຕາມາ. ແລະ ຕິດຕາມມາດ້ວຍຂະບວນຂອງຊ້າງລຳລຽງ. ສຳລັບຂະບວນຊ້າງລຳລຽງນີ້ກໍສະແດງໃຫ້ເຫັນເຖິງການລຳລຽງຂົນສົ່ງໃນເມື່ອກ່ອນ ບໍ່ວ່າຈະເປັນຂົນສົ່ງສິນຄ້າ ຂົນສົ່ງອາວຸດຍຸດໂທປະກອນ ແຕ່ວ່າປັດຈຸບັນນີ້ ຊ້າງກໍໄດ້ໝູນໃຊ້ເຂົ້າມາໃນການທ່ອງທ່ຽວ ຊຶ່ງເມື່ອກ່ອນນີ້ເປັນຫຍັງຈຶ່ງໃຊ້ຊ້າງ ກໍຍ້ອນວ່າຖະໜົນຫົນທາງກໍຍັງບໍ່ສະດວກສະບາຍ ໃຊ້ຊ້າງຂົນສົ່ງລຳລຽງສິນຄ້າ. ດຽວນີ້ນຳຊ້າງເຂົ້າມາບໍລິການນັກທ່ອງທ່ຽວນະ ຊຶ່ງນັ່ງຢູ່ເທິງຫຼັງຊ້າງນີ້ກໍລ້ວນແລ້ວແຕ່ເປັນນັກທ່ອງທ່ຽວ ທີ່ຫຼັງຊ້າງໄດ້ເຂົ້າຮ່ວມພິທີເປີດ ຖືວ່າເປັນງານທີ່ພິເສດທີ່ສຸດ ໄດ້ຈັບຈອງຄັກແນ່ ຕຶກຊ້າງ. ເມືອງໄຊຍະບູລີ ຖືວ່າເປັນແຂວງທີ່ມີປະຊາກອນຊ້າງຫຼາຍທີ່ສຸດເນາະ ດັ່ງທີ່ຄະນະປະທານໄດ້ຈັດງານແລ້ວ ລາຍງານໄປນັ້ນ ໂດຍບັນດາຊ້າງ ອັນນີ້ແມ່ນຊ້າງທີ່ເຂົ້າຮ່ວມຂະບວນ ທີ່ຈິງແລ້ວກໍຍັງມີຫຼາຍກວ່ານີ້ ແຕ່ລະປີນີ້ກໍໄດ້ມີການຂະຫຍາຍພັນເກີດລູກ ຊຶ່ງຂະບວນລຳລຽງສະບຽງອາຫານ ເພາະວ່າປັດຈຸບັນນີ້ການຂີ່ຊ້າງ ທ່ຽວຊົມ ບໍ່ວ່າຈະເປັນທ່ຽວຊົມປ່າ ຫຼືວ່າທ່ຽວຊົມເມືອງ ຊ້າງກໍແມ່ນໄດ້ບັນຈຸ ຫຼືວ່າຂົນສົ່ງລຳລຽງສະບຽງອາຫານໄປພ້ອມ ເພື່ອບໍລິການນັກທ່ອງທ່ຽວ ຂີ່ຊ້າງໄປກໍໄດ້ຮັບປະທານອາຫານໄປພ້ອມ ກໍເປັນການສ້າງລາຍໄດ້ໃຫ້ແກ່ພໍ່ແມ່ປະຊາຊົນ ໂດຍສະເພາະກໍແມ່ນເຈົ້າຂອງຊ້າງ ໄດ້ມີລາຍຮັບ. Nowadays, we use elephants for transportation of the goods and eating foods, and we use elephants for resident conservation and tourism. ສຳລັບການບໍລິການຂີ່ຊ້າງຊົມເມືອງ ຫຼືວ່າຂີ່ຊ້າງເພື່ອຖ່າຍຮູບໄປເປັນທີ່ລະລຶກ ໂດຍຈະມີບໍລິການທຸກໆມື້ ແລະ ປະທານຢູ່ທາງສະໜາມບ່ອນພັກຂອງຊ້າງ ແລະ ກໍບໍລິເວນສະໜາມຫຼວງນີ້ຈະມີການບໍລິການທຸກໆມື້. ແລະ ທີ່ສຳຄັນນະ ຜູ້ປົກຄອງທີ່ມີເດັກນ້ອຍມານຳນະ ຕ້ອງໄດ້ເບິ່ງແຍງເປັນພິເສດນະ ບໍ່ໃຫ້ເຂົ້າໃກ້ຊ້າງຫຼາຍນະ ເພາະມັນຈະເປັນອັນຕະລາຍນະ ຕໍ່ກັບເດັກນ້ອຍ. ກຳລັງກ້າວເຂົ້າມານີ້ກໍເປັນ ຍັງຢູ່ໃນຂະບວນຂອງຂະບວນຊ້າງທີ່ລຳລຽງສະບຽງອາຫານ ເພາະວ່າຊ້າງນີ້ເກີດໃຫຍ່ຍ່າງໄວກວ່າ. ຜູ້ຕິດຕາມທີ່ມີສະບຽງອາຫານ ບໍ່ວ່າຈະເປັນພືດຜັກ ອາຫານທີ່ກະກຽມມານີ້ ແມ່ນສາມາດບໍລິການໄດ້ທັງຊ້າງ ແລະ ກໍຄົນພ້ອມ. ຄົນກັບຊ້າງສາມາດຮັບປະທານອາຫານຮ່ວມກັນໄດ້ບັນດາທ່ານ. ນະ ພິເສດໃນມື້ປິດ ພວກເຮົາຈະໄດ້ເຫັນພາບບຸບເຟຊ້າງ ຊ້າງກິນບຸບເຟ ຄົນກໍກິນບຸບເຟໄປພ້ອມກັນ. ອັນນີ້ແມ່ນກິດຈະກຳທີ່ພິເສດ ແລະ ຈັດຂຶ້ນທຸກປີ. ອັນດັບຕໍ່ໄປ ຍິນດີຕ້ອນຮັບຂະບວນແຫ່ຂອງມວນຊົນທີ່ເປັນຕົວແທນ 11 ເມືອງຂອງແຂວງໄຊຍະບູລີ. Also welcome to districts in Xayaburi province, Alex. ເມືອງນຳໜ້າຂະບວນໄດ້ແກ່ເມືອງຄອດ. ບັນດາທ່ານແຂກຜູ້ມີກຽດ ສຳລັບເມືອງຄອດ ຖືວ່າເປັນເມືອງທີ່ຢູ່ເໜືອສຸດຂອງແຂວງໄຊຍະບູລີ ຫ່າງຈາກເທດສະບານແຂວງປະມານ 250 ກິໂລແມັດ. ທິດເໜືອຕິດກັບແມ່ນ້ຳຂອງ, ເມືອງປາກຜາ ແຂວງບໍ່ແກ້ວ, ທິດຕາເວັນອອກຕິດກັບເມືອງຊຽງຮອນ, ທິດຕາເວັນຕົກ ແລະ ທິດໃຕ້ຕິດກັບປະເທດໄທ. ເມືອງຄອດມີແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ ແລະ ຮ່ອງຮອຍປະຫວັດສາດທີ່ສວຍງາມ ເຊັ່ນວ່າ ຖ້ຳນາງຫຼຽວ, ຖ້ຳຊ້າງນ້ອຍ, ຖ້ຳປູນ້ອຍ, ຖ້ຳພູຜາແດງ, ພູຜາບ່ອງ, ການບໍລິການຂີ່ເຮືອທ່ຽວຊົມແມ່ນ້ຳຂອງ, ທ່ຽວຊົມວັດຊົມລື, ພະທາດມານ ແລະ ວິຖີຊີວິດຂອງຜູ້ເປັນ ທີ່ເປັນເອກະລັກສະເພາະຂອງພໍ່ແມ່ປະຊາຊົນເຜົ່າລືເມືອງຊຽງຮອນ ເມືອງຄອດນະ ເວົ້າໄປເມືອງຄອດ. Khot district is located in the northwestern of Xayaburi province, which is far distant from the municipality for 250 kilometers. The north is the bordered with Mekong rivers and Pak Pha districts and of Bokeo province. The east is served by Siang Hon districts and west and the south are bordered by Thailand. ນຳໜ້າພາທາງໂດຍປ້າຍຄຳຂວັນທີ່ຕິດພັນກັບການທ່ອງທ່ຽວຂອງເມືອງຄອດ ແລະກໍເປັນລົດນຳພາຂະບວນນຳໜ້າພາທາງ ບັນດາຮູບພາບທີ່ໄດ້ສະແດງໃຫ້ເຫັນເຖິງແຫຼ່ງທ່ອງທ່ຽວນະຂອງເມືອງຄອດ. ເຊີນຮ່ວມບຸນນະມັດສະການພະທາດພວກ ທ່ຽວຊົມວິຖີຊີວິດເຜົ່າລືຢູ່ບ້ານຫ້ວຍເລົາ ແລະ ຊົມປ່າທຳມະຊາດຢູ່ບ້ານປາງໄຮ ຂີ່ເຮືອຊົມວິວແມ່ນ້ຳຂອງ ສຳລັບເມືອງຄອດ ໃນຂະບວນຂອງມວນຊົນ ການແຕ່ງຕົວ ຕົວແທນຂອງເຜົ່າລື ເມືອງຄອດ. ພີ່ນ້ອງເມືອງຄອບເຮົາຍິ້ມໃສ່ກ້ອງເດີ ຖ່າຍທອດສົດເດີ ໃຫ້ທຸກຄົນໄດ້ເຫັນ. ເຊື່ອເມືອງຄອບນີ້ໜາວບໍ່? ເອົາຍິ້ມແດ່ສາວໜຸ່ມເຮົາ. ເມືອງຊຽງຮ່ອນ ສຳລັບເມືອງຊຽງຮ່ອນ ກໍເປັນເມືອງທີ່ຕັ້ງຢູ່ທາງທິດເໜືອຂອງແຂວງໄຊຍະບູລີ ຫ່າງຈາກເທດສະບານແຂວງປະມານ 190 ກິໂລແມັດ ທິດຕາເວັນຕົກ ທິດຕາເວັນອອກນະຕິດກັບເມືອງເງິນ, ທິດຕາເວັນຕົກຕິດກັບເມືອງຄອບ, ທິດເໜືອຕິດກັບເມືອງປາກທາ ແຂວງບໍ່ແກ້ວ ແລະ ເມືອງປາກແດງ ແຂວງອຸດົມໄຊ, ທິດໃຕ້ຕິດກັບແຂວງນ່ານ ປະເທດໄທ. ເມືອງຊຽງຮ່ອນມີແຫຼ່ງທ່ອງທ່ຽວທຳມະຊາດຫຼາຍແຫ່ງ, ມີເສັ້ນທາງໄປມາສະດວກສະບາຍ, ມີເຮືອນພັກ, ຣີສອດ, ຮ້ານອາຫານ ໄວ້ຄອຍບໍລິການນັກທ່ອງທ່ຽວ. ດັ່ງຄຳຂວັນຂອງເມືອງຊຽງຮ່ອນທີ່ວ່າ ຊຽງຮ່ອນນາກວ້າງ.